ສະບາຍດີເພື່ອນໆທາງເຟສບຸກ ແລະ ໝູ່ຄູ່ພີ່ນ້ອງທີ່ສົນໃຈກ່ຽວກັບການນຳໃຊ້ເທັກໂນໂລຢີ ຂໍ້ມູນຂ່າວສານ ແລະ ການສື່ສານທີ່ທັນສະໄໝເຂົ້າໃນວຽກໃນງານ. ສະລະ ມື້ນີ້ຢາກເວົ້າ ຢາກອະທິບາຍໃຫ້ບັນດາທ່ານທີ່ສົນໃຈກ່ຽວກັບປ້າຍໂຄສະນາ. ປ້າຍໂຄສະນານີ້ເນາະ ຈະຕັ້ງຢູ່ທາງໄປເກົ້າລ້ຽວ ບ້ານສີບຸນເຮືອງທົ່ງເນາະ ຮ່ອມ 10 ຕໍ່ໜ້ານ້ຳປະປາ ຫຼືວ່າໂຮງງານຜະລິດນ້ຳກ້ອນເຈັກໂບກ. ຊຶ່ງຢູ່ໃນນີ້ນີ້ ຢາກອະທິບາຍສູ່ທ່ານຜູ້ຊົມເຫັນມີຢູ່ສາມພາກສ່ວນເນາະ ຄືພາກສ່ວນເບື້ອງຊ້າຍ ແມ່ນເວົ້າເຖິງຫ້ອງການບໍລິສັດເທັກໂນລາວຂອງພວກເຮົາ ຊຶ່ງວ່າທ່ານຈະເຫັນເນາະ ເບື້ອງຊ້າຍມືນີ້ ອອກຈາກທາງໃຫຍ່ເຂົ້າໄປ 100 ແມັດ ກໍແມ່ນເຫັນໂລດເນາະ ເຮືອນຢູ່ກາງແຍກວ່າຊັ້ນຊະ ແລະ ຢູ່ເຄິ່ງກາງເນາະ ພື້ນສີເຫຼືອງນີ້ ທ່ານຈະເຫັນເປັນກິດຈະກຳ ຫຼືວ່າໜ້າທີ່ຂອງບໍລິສັດຂອງພວກເຮົາ. ອັນທີໜຶ່ງກໍແມ່ນເວົ້າເລື່ອງພັດທະນາໂປຣແກຣມຖານຂໍ້ມູນ ແລ້ວກໍມີໂປຣແກຣມຫຍັງແດ່ເນາະ ທ່ານກໍຈະເຫັນຢູ່ໃນນີ້ເນາະ ຮ້ານຄ້າ ຮ້ານອາຫານ ບັນຊີສາງ ແລະ ອື່ນໆເນາະ ເບິ່ງຢູ່ໃນນີ້ນີ້ ທ່ານກໍຈະອ່ານເຫັນເນາະ. ຈາກນັ້ນລະ ອັນທີສອງແມ່ນແອັບ ຫຼືວ່າແອັບພລິເຄຊັນ. ແອັບນີ້ເຮົາຈະຕິດຕັ້ງຢູ່ໃນໂທລະສັບເນາະ ເຊິ່ງທ່ານກໍຈະເຄີຍເຫັນເນາະ ມີວັອດແອັບ ມີລາຍ ມີແອັບສຳລັບໃນການຊື້ການຂາຍເຄື່ອງທາງອອນລາຍ ແລະ ແອັບອື່ນໆ ໂອ້ ຫຼາຍເນາະ. ສະແນ ພວກເຮົາກໍສາມາດຜະລິດ ແລະ ຈຳໜ່າຍເນາະ ຫຼືວ່າໄປຕິດຕັ້ງໃຫ້ທ່ານ. ຕໍ່ມາຈະເຫັນຢູ່ຂໍ້ທີສາມເນາະ ຂໍ້ທີສາມນີ້ແມ່ນຫຍັງ? ຂໍ້ທີສາມນີ້ແມ່ນເວົ້າເລື່ອງ ເຮົາຈະເວົ້າເລື່ອງການບໍລິການຂອງພວກເຮົາຫັ້ນແຫຼະ ເຮົາຈະຕິດຕັ້ງໃຫ້ກ່ອນເນາະ ເຊິ່ງບໍ່ເຮັດແບບຜູ້ອື່ນ ຕິດຕັ້ງແລ້ວ ນຳໃຊ້ແລ້ວ ຈຶ່ງຄ່ອຍຊຳລະ. ອັນນີ້ແມ່ນພາລະບົດບາດອັນທີສາມເນາະ. ອັນທີສີ່ກໍຄືການຮັບປະກັນ ແມ່ນພວກເຮົາຈະຮັບປະກັນເລື່ອງການປັບປຸງ ເລື່ອງການແກ້ໄຂໂປຣແກຣມ ຫຼືວ່າແອັບຂອງພວກເຮົາຫັ້ນ ໂດຍບໍ່ມີກຳນົດເວລາທ່ານເອີຍ. ບໍ່ແມ່ນຈະເຮັດຄືຜູ້ອື່ນເນາະ ກຳນົດ 3 ເດືອນບໍ 6 ເດືອນບໍ ປີໜຶ່ງບໍ ພວກເຮົາຈະບໍ່ມີກຳນົດ. ຖ້າຫາກວ່າມັນຂັດຂ້ອງ ພວກເຮົາກໍຈະແກ້ໄຂໃຫ້ ວ່າຊັ້ນຊະ ປັບປຸງໃຫ້ຟຣີ. ຈາກນັ້ນມາເບິ່ງເບື້ອງຂວາເນາະ ເບື້ອງຂວາມືນີ້ເນາະ ອັນນ່າ ພື້ນສີແດງນີ້ ອັນນີ້ແມ່ນອຸປະກອນຮາດແວເນາະ ຮາດແວທີ່ຈະມາຕິດຕັ້ງໂປຣແກຣມຫັ້ນ ມັນຈະມີຫຍັງເນາະ ໂປຣແກຣມ ຫຼື ແອັບຕ່າງໆນີ້ຈະສາມາດຕິດຕັ້ງຢູ່ໃນອຸປະກອນຕ່າງໆນີ້ ຄືເຊີເວີ ຄອມພິວເຕີຕັ້ງໂຕະ ຄອມພິວເຕີສອງໜ້າ ໜ້າດຽວ ແທັບເລັດ ໂມບາຍ ສະແກນເນີ ເຫັນບໍ່ ຫຼາຍອັນຫຼາຍແນວ ເຊິ່ງວ່າຈະເຮັດເປັນລະບົບເຄືອຂ່າຍ ຫຼື ບໍ່ເປັນລະບົບກໍໄດ້ ຈະຕັ້ງຢູ່ໜ່ວຍດຽວກໍໄດ້ ຫຼາຍໜ່ວຍກໍໄດ້ ຕໍ່ໃສ່ກັນ ແລ່ນຢູ່ໃກ້ໆກັນ ຢູ່ພາຍໃນຕຶກດຽວ ວ່າຊັ້ນຊະ. ຄັນວ່າແວ່ນຈະຢູ່ຕ່າງແຂວງບໍ ຢູ່ໄກ ກາຍ 100-200 ແມັດຂຶ້ນໄປ ຈະອາໄສອິນເຕີເນັດ. ສະນັ້ນລະ ໂປຣແກຣມຂອງພວກເຮົາສາມາດຈະຕິດຕັ້ງຄືອຸປະກອນຕ່າງໆນີ້ ແລະ ອຸປະກອນຕ່າງໆນີ້ ຖ້າວ່າລູກຄ້າ ຫຼືວ່າຜູ້ທີ່ຈະຊື້ໂປຣແກຣມເຮົາຫັ້ນ ສາມາດຊອກ ຫຼື ຊື້ເອົາເອງຈາກບໍລິສັດໃດກໍໄດ້ ຫຼືຢາກສະດວກ ຢາກໃຫ້ພວກເຮົາສະໜອງໃຫ້ເລີຍ ພວກເຮົາກໍຈະສາມາດ ສັ່ງມາແຕ່ຕ່າງປະເທດ ໄປປະກອບໃຫ້ທ່ານເລີຍ. ສະແນອັນນີ້ທີ່ຂ້າພະເຈົ້າອະທິບາຍນີ້ເນາະ ຜູ້ໃດສົນໃຈ ຜູ້ໃດມັກຄວາມທັນສະໄໝເນາະ ຢາກປັບປຸງໃນວຽກໃນງານ ກໍຂໍເຊີນແຫຼະເນາະ ມາພົວພັນຫາພວກເຮົາແດ່ ເພາະວ່າດຽວນີ້ນີ້ ຕາມທີ່ຮູ້ຈັກເນາະ ຢູ່ໃນສັງຄົມລາວເຮົາປັດຈຸບັນນີ້ກໍມີການແກ່ງແຍ່ງແຂ່ງຂັນກັນ ຊ່ວງດີຊ່ວງເດັ່ນກັນ ບໍ່ວ່າແຕ່ເລື່ອງການເມືອງ ບໍ່ວ່າແຕ່ເລື່ອງການຜະລິດທຸລະກິດຕ່າງໆ. ຖ້າຫາກວ່າຜູ້ໃດໄປບໍ່ໄຫວວ່າຊັ້ນຊະ ສູ້ໝູ່ບໍ່ໄດ້ ກໍໄດ້ຖອຍຫັ້ນແຫຼະເນາະ ກໍໄດ້ຖອຍແຫຼະ. ສະນັ້ນເພື່ອຢາກເອົາຕົວເອງລອດ ຫຼືວ່າຢາກໃຫ້ຕົວເອງລື່ນໝູ່ ມັນກໍຈະຕ້ອງໄດ້ພັດທະນາ. ການພັດທະນານີ້ ບໍ່ແມ່ນວ່າຕົວເອງຈະເຮັດໄດ້ໝົດ ເວົ້າຈັ່ງຊັ້ນຊະ. ຄືບໍລິສັດຂອງພວກເຮົາກໍຄືກັນ ເຮົາຈະຕ້ອງມີການຮ່ວມໄມ້ຮ່ວມມືຈາກພາກສ່ວນອື່ນໆເນາະ ໃນການພັດທະນາ. ຍົກຕົວຢ່າງວ່າລົດນີ້ ເອົາ ເຮົາຢາກໄດ້ລົດດີໆໃໝ່ໆ ບໍລິສັດເຮົາກໍບໍ່ໄດ້ຜະລິດລົດ. ແລ້ວຄອມພິວເຕີນີ້ເນາະ ຄອມພິວເຕີທີ່ທັນສະໄໝນີ້ນະ ເຮົາກໍບໍ່ໄດ້ຜະລິດເອງ. ສຳລັບບັນດາທ່ານກໍອາດຈະເຂົ້າໃຈເນາະ ພວກເຮົາມີອັນຫຼັກໆ ແມ່ນໜ້າທີ່ຂອງພວກເຮົາຄືຜະລິດໂປຣແກຣມ ແລະ ແອັບ ແມ່ນເຮົາຜະລິດແທ້ ອັນນີ້ນະ ຈະບໍ່ໄດ້ຊື້ເຂົ້າມາ. ສະນັ້ນແຫຼະ ທ່ານຜູ້ທີ່ວ່າມີກິດຈະການຕ່າງໆຫັ້ນນະ ກໍຄິດເອົາແນວນີ້ນີ້ແຫຼະເນາະ ຈະໃຫ້ພວກເຮົາຊ່ວຍແນວໃດເນາະ ທາງດ້ານໃດ ກໍຊ່ວຍກັນ ເພື່ອວ່າຢາກໃຫ້ພວກທ່ານນັ້ນມີຄວາມທັນສະໄໝ ເຮັດທຸລະກິດມີກຳໄລ ວ່າຊັ້ນຊະ ຫຼາຍ ເຮັດໃຫ້ທຸລະກິດຂອງທ່ານມີຄວາມຈະເລີນເນາະ ງອກງາມ. ນັ້ນລະກໍຂໍຂອບອົກຂອບໃຈກັບທ່ານທີ່ໄດ້ຮັບຟັງໄດ້ຮັບຊົມເນາະ ມາຮອດນີ້ ກໍຂໍຂອບອົກຂອບໃຈເນາະ. ເບີໂທກໍມີ ເບີ WhatsApp ກໍມີ ເຊີນທ່ານມາພົວພັນປະສານຫາພວກເຮົາ. ຂໍຂອບໃຈ.